ມື້ນີ້ເປັນເຊົ້າວັນທີ 13 ເນາະ ເປັນວັນຄານ ຮັບລູກຄ້າ ກຳລັງຊິເອົາລົດໄປໃຫ້ລູກຄ້າເບິ່ງທີ່ບ້ານໂຊກນ້ອຍເນາະ ລູກຄ້ານັດ ກຳລັງເອົາລົດໄປໃຫ້ລູກຄ້າເບິ່ງຕົວຈິງ ມາເບິ່ງນຳກັນວ່າການເຮັດວຽກແຕ່ລະເທື່ອ ທີ່ເອົາລົດໄປໃຫ້ລູກຄ້າເບິ່ງຊິເປັນແບບໃດເນາະ ມາເຮັດຄລິບຕົວນີ້ໃຫ້ເບິ່ງເນາະ ໄປເບິ່ງນຳກັນວ່າລູກຄ້າຊິຖືກໃຈລົດບໍ່ລະ ລາຄາຊິຕົກລົງກັນໄດ້ບໍ່ ຊິປິດການຊື້ການຂາຍມື້ນີ້ໄດ້ບໍ່ ອ້າວ ໄປເບິ່ງກັນເລີຍ. ແມັດ ລ້ຽວຊ້າຍ. ທີ່ຈິງມື້ນີ້ລູກຄ້ານັດສອງຄົນ ວ່າຊິເອົາລົດໃຫ້ລູກຄ້າເບິ່ງນີ້ສອງຄົນເນາະ ຄົນໜຶ່ງຢູ່ບ້ານໂຊກນ້ອຍ ແລະ ຄົນໜຶ່ງຢູ່ໂພນຕ້ອງເນາະ ແຕ່ວ່າຕອນນີ້ມາຫາລູກຄ້າທີ່ບ້ານໂຊກນ້ອຍກ່ອນ ແລະ ແລ້ວວຽກແລ້ວຈຶ່ງຕິດຕໍ່ຫາລູກຄ້າຢູ່ເຂດໂພນຕ້ອງ. ຕອນນີ້ເຮົາກະມາຮອດລູກຄ້າແລ້ວເນາະ ຢູ່ບ້ານໂຊກນ້ອຍ ເປັນບໍລິສັດເນາະ ຮອດເຂົ້າໄປເລິກໜ້ອຍໜຶ່ງ. ເຮົາຕັດພາບມາຕອນລອງລົດເລີຍເນາະ ເລື່ອງລາຄົງລາຄາ ເລື່ອງສະເປັກລົດແມ່ນຫຍັງ ເຮົາລົມກັນຜ່ານໂທລະສັບລຽບຮ້ອຍແລ້ວ ມາຮອດຂັ້ນຕອນລອງລົດ ເຊັກສະພາບລົດໂຕຈິງ. ອັນນີ້ເພິ່ນກໍຍັງບໍ່ແມ່ນຜູ້ຊື້ເດີ ເພິ່ນກໍມາລອງລົດໃຫ້ເນາະ ຄົນທີ່ຈະຊື້ແມ່ນຫົວໜ້າເພິ່ນ ອັນນີ້ເພິ່ນມາລອງລົດໃຫ້ ມາເທສລົດໂຕຈິງໃຫ້ ເພາະເພິ່ນແຈ້ງເຮົາມາວ່າລົດຄັນນີ້ຈະຊື້ໄປຮັບໃຊ້ບໍລິສັດ. ອ້າວ ເອົາລົດໃຫ້ລູກຄ້າເບິ່ງແລ້ວແລ້ວເນາະ ລູກຄ້າກະມັກລະ ເຫັນສະພາບ ລາຄາຕົກລົງກັນຮຽບຮ້ອຍແລ້ວເນາະ ຍັງແຕ່ລາວວ່າຂໍເວລາໜ້ອຍໜຶ່ງ ເພາະວ່າລົດນີ້ຊິເອົາໄປນຳໃຊ້ຫ້ອງການ ຕ້ອງສະເໜີຫົວໜ້າກ່ອນເນາະ. ດຽວນີ້ລາຄານີ້ໄດ້ກັນແລ້ວເນາະ ສະພາບລົດນີ້ໂອເຄແລ້ວ ເຫັນກັນແລ້ວ ຖືກໃຈແລ້ວ ຍັງເຫຼືອແຕ່ຂໍສະເໜີກັບຫົວໜ້າເນາະ ມີແຕ່ສ່ຳນັ້ນແຫຼະ ຖ້າເບິ່ງເນາະ ຕອນແລງລາວຊິໃຫ້ຄຳຕອບວ່າ ສະຫຼຸບລຽບຮ້ອຍເນາະ ມື້ນີ້ຖືວ່າບໍ່ໄດ້ປິດການຂາຍໄປ. ສຳລັບລູກຄ້າທີ່ນັດ ອີກຜູ້ໜຶ່ງນັດວ່າຊິມາເບິ່ງ ກະຄາວຽກ ກະບໍ່ເປັນຫຍັງເນາະ ເສຍດາຍຄລິບນີ້ບໍ່ໄດ້ປິດການຂາຍໃຫ້ເບິ່ງເນາະ ກະຍັງເດີ ຄັນນີ້ຍັງວ່າງເນາະ ຄັນນີ້ຍັງວ່າງຢູ່ນີ້ ນີ້ ໃຜຢາກເບິ່ງລົດເບິ່ງລາງ ໂທຫາໄດ້ເນາະ ເຂົ້າມາເບິ່ງລົດກະໄດ້ ຢູ່ສີບຸນເຮືອງ ສີດຳດວນເນາະ. ນີ້ ເຮົາຈະເປັນສາງເກັບລົດຈັ່ງຊີ້ ເຮົາກໍບໍ່ຄ່ອຍໄດ້ເປີດດອກ ມີແຕ່ເປີດອອນລາຍໃຫ້ລູກຄ້າ ໃຜຈະເຂົ້າມາກະເຂົ້າມາເບິ່ງ ໂທຫາເຮົາເນາະ 78888 ຖືວ່າຄັນນີ້ຍັງຢູ່ເດີ. ອ່ະ ເທົ່ານັ້ນແຫຼະ ຂອບໃຈ. ໂອ້ ຄັນຄລິບມື້ນີ້ຄັນໄດ້ປິດການຊື້ການຂາຍ ຄືຊິຄັກເລີຍ ແຕ່ວ່າຮອບໜ້າເດີ ຮອບໜ້າຊິປິດການຂາຍໃຫ້ເບິ່ງເລີຍ ໃຫ້ຈົບກັບຄລິບນັ້ນເລີຍ. ອ້າວ ເທົ່ານີ້ແຫຼະ ຄລິບນີ້ຖືວ່າຈົບເທົ່ານີ້. ເອົາ ຂອບໃຈເດີ ຂອບໃຈທຸກຄົນ ຂອບໃຈ FC ບາຍ.